ຕໍ່ໄປແອດຊິພາທຸກທ່ານໄປກາບນະມັດສະການ. ສາທຸ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ມື້ນີ້ດອກຫຍ້າສະຕູດິໂອ ກັບລາຍການທີ່ພາທຸກທ່ານໄປທ່ຽວຊົມ, ໄປໄຂຄວາມລີ້ລັບ ອາຖັນ ກັບເຈີດີທີ່ພູເຂົາຄວາຍ. ເຈີດີທີ່ພູເຂົາຄວາຍໃນມື້ນີ້ ຈະນຳພາທຸກທ່ານໄປທ່ຽວຊົມວັດພຸດທະບາດແອວຂັນ, ເຊິ່ງເປັນວັດໜຶ່ງທີ່ມີຄວາມລີ້ລັບ ແລະ ນອນຢູ່ໃນອຸທິຍານແຫ່ງຊາດພູເຂົາຄວາຍ ແລະ ເປັນຕຳນານທີ່ກ່າວຂານເຖິງຄວາມລີ້ລັບສັກສິດຂອງພະຍາອາລາວະກະຍັກ ແລະ ຮອຍພຸດທະບາດອັນສັກສິດຂອງອົງສົມເດັດພະສຳມາສຳພຸດທະເຈົ້າ. ສະຖານທີ່ດັ່ງກ່າວຈະມີຄວາມງົດງາມ ແລະ ລີ້ລັບຫຍັງແດ່? ໄປຮັບຊົມພ້ອມກັນເລີຍ. ທຸກຄົນ, ຕອນນີ້ລະຮອດວັດຮອຍພຸດທະບາດແອວຂັນແລ້ວເນາະ. ຊິພາທຸກຄົນເຂົ້າໄປກາບໄຫວ້ຮອຍພຸດທະບາດ. ຫຼັງຈາກນັ້ນກໍຊິພາທຸກຄົນເລາະເບິ່ງວ່າ ຢູ່ໃນວັດພະພຸດທະບາດແອວຂັນແຫ່ງນີ້ ມີສະຖານທີ່ ຫຼື ມີສິ່ງສັກສິດອີ່ຫຍັງແດ່ທີ່ເໝາະໃຫ້ແກ່ທ່ານຜູ້ຊົມ ຫຼື ທຸກທ່ານທີ່ສົນໃຈຢາກມາກາບໄຫວ້ນະມັດສະການ. ກໍຊິພາເລາະທົ່ວແຖວບໍລິເວນນີ້ແຫຼະເນາະ. ດຽວຊິມີຫຍັງແດ່ຫັ້ນ ຕ້ອງຕິດຕາມພ້ອມກັນເນາະ. ຈຸດໄຮໄລນອກຈາກຮອຍພຸດທະບາດແລ້ວ, ນະສະຖານທີ່ນີ້ຍັງມີພະລາຊະວັງແອວຂັນ, ຜານ້ຳຍ້ອຍ, ຖ້ຳຫຼວງປູ່ໝັ້ນ, ຫຼວງປູ່ຄູນ ບໍລິສຸດໂທ, ພະຍາງູສວງ ແລະ ນ້ຳຕົກບັງບົດ. ອັນນີ້ແມ່ນຮອຍພຸດທະບາດພະອານົນເນາະ ຕາມທີ່ເພິ່ນລະບຸໄວ້. ແລ້ວກະນີ້ແມ່ນນ້ຳສ້າງແກ້ວ. ນີ້ນ້ຳສ້າງແກ້ວເນາະ. ເຊິ່ງກະ ຫຼັງຈາກພາ FC ກາບນະມັດສະການຮອຍພຸດທະບາດເພື່ອຄວາມສິລິມົງຄົນແລ້ວ ກະຊິພາທຸກຄົນເນາະໄປເລາະເບິ່ງສະຖານທີ່ຕ່າງໆ ໂດຍສະເພາະແມ່ນຊິພາໄປເບິ່ງຖ້ຳພະລືສີ ແລະກະໄປເບິ່ງຮອຍຕີນຂອງບັງບົດເນາະ ຢູ່ທີ່ນ້ຳຕົກຕາດໃນເຂດແດນພະຍານາກ. ດຽວນຳມາເລີຍເນາະ. ໄປ ງຽບທ່ານຜູ້ຊົມເນາະ. ດຽວຊິພາທຸກທ່ານໄປເບິ່ງຮອຍຂອງບັງບົດເນາະ. ນີ້ເລີຍ ຂໍອະນຸຍາດເດີເນາະທ່ານຜູ້ຊົມ. ອັນນີ້ແມ່ນຮອຍຕີນຂອງບັງບົດເນາະ ເພິ່ນລະບຸໄວ້ ນີ້ແຫຼະ ຢູ່ທ້າຍຂອງນ້ຳຕົກຕາດ ແລ້ວກໍຊິມີຫີນຊົງປະຫຼາດເນາະ ນີ້ ຈະມີຮອຍແປກປະຫຼາດ. ດຽວຊິພາເບິ່ງຢູ່ດ້ານເທິງ ແມ່ນແດນຂອງພະຍານາກ. ທ່ານຜູ້ຊົມ ຍາມຝົນນີ້ນ້ຳຊິຫຼາຍໆເນາະ ນ້ຳຊິໄຫຼມາ ເປັນນ້ຳຕົກຕາດທີ່ມີຄວາມສວຍສົດງົດງາມແຮງ ແຕ່ກໍມີສິ່ງສັກສິດ ຫຼື ມີພະຍານາກປົກປັກຮັກສາຢູ່. ເພາະສະນັ້ນຄືເຂດບໍລິເວນນີ້ເພິ່ນຊິຫ້າມເນາະ ບໍ່ໃຫ້ ເອົາເຫຼົ້າເອົາເບຍມາກິນເດັດຂາດເລີຍ ແລ້ວກໍເພິ່ນມັກຄວາມສະຫງົບ. ຕໍ່ໄປແອດຊິພາທຸກທ່ານໄປກາບນະມັດສະການແດນພະຍານາກຢູ່ດ້ານເທິງ ເຊິ່ງເປັນນ້ຳຕົກຕາດທີ່ມີຄວາມງາມແຮງ ໂດຍສະເພາະແມ່ນຍາມຝົນກໍຊິມີນ້ຳໄຫຼຜ່ານເນາະ ສີຂຽວມໍລະກົດ. ແຕ່ວ່າອັນນີ້ມັນແອດມາຍາມແລ້ງກໍເລີຍຊິບໍ່ມີນ້ຳ ມີແຕ່ຫີນຊື່ໆ. ດຽວຊິພາທຸກຄົນໄປ ຂຶ້ນໄປຊົມຫາເບິ່ງຍາກເນາະ. ອັນນີ້ແມ່ນເພິ່ນຮ້ອງວ່າອີ່ຫຍັງ? ອ່າງວັງພໍ່ປູ່ແມ່ຍ່າພະຍານາກສັກສິດເນາະ ຫ້າມລົງຫຼິ້ນເດັດຂາດ. ສາທຸເນາະ ເນາະ. ແຕ່ກີ້ສະໄໝແອດມາຫັ້ນຈະບໍ່ເຫັນເດ້ເນາະ ຈະບໍ່ມີຮູບປັ້ນພະຍານາກເທື່ອ ແຕ່ກໍຄືວ່າແຫຼະເນາະ ອາດຈະມີສິ່ງສັກສິດມາຮັກສາ ກໍເລີຍວ່າປັດຈຸບັນນີ້ແມ່ນມີຮູບປັ້ນອົງພະຍານາກ. ດຽວຈັກໜ່ອຍຊິພາໄປເບິ່ງຖ້ຳພະລືສີ. ຫຼາຍທ່ານຊິເຂົ້າໃຈວ່າ ເອົ້າ ພະຍານາກນີ້ຄືບໍ່ຢູ່ແມ່ນ້ຳຂອງ? ທີ່ຈິງແລ້ວຖ້າໄປສຶກສາເລື່ອງຂອງພົບພູມກໍຊິຮູ້ດີວ່າ ພະຍານາກເນາະ ມີຢູ່ທຸກບ່ອນທຸກສະຖານທີ່ ຊື່ວ່າກາຍທິບ ສາມາດຢູ່ໄດ້ທຸກທີ່ ບໍ່ວ່າຈະເປັນຢູ່ນ້ຳຂອງ ຫຼື ແມ້ກະທັ່ງພູເຂົາຄວາຍເອງເນາະ ກໍມີຄວາມໂດ່ງດັງກ່ຽວຂ້ອງກັບພະຍານາກທີ່ປົກປັກຮັກສາ ໂດຍສະເພາະແມ່ນເຂດບໍລິເວນທີ່ມີເປັນວັດຮອຍພຸດທະບາດ ຊິມີຫຼາຍເລີຍເນາະ ເຊິ່ງແອດເອງກໍເຄີຍເຫັນກັບຕາ ແຕ່ຈະມາໃນລັກສະນະທີ່ບໍ່ແມ່ນເປັນງູໃຫຍ່ເນາະ ເພິ່ນກໍຊິນິມິດໃຫ້ເຫັນເປັນງູນ້ອຍໆ ແຕ່ເຮົາສາມາດສື່ຮູ້ໄດ້ເລີຍວ່າ ນີ້ແມ່ນອົງພະຍານາກທີ່ປົກປັກຮັກສາຮອຍພະພຸດທະບາດເນາະ. ກໍຊິພາທຸກຄົນຂຶ້ນໄປເມືອງຂອງອົງພະລືສີ. ວັນນີ້ຊິພາທຸກຄົນໄປກາບນະມັດສະການຖ້ຳພະລືສີດ້ານພຸ້ນ. ແຕ່ທີ່ຈິງແລ້ວຢູ່ທີ່ວັດຮອຍພຸດທະບາດແຫ່ງນີ້ເນາະ ຢູ່ດ້ານລຸ່ມຈະເປັນຮອຍພຸດທະບາດ ແຕ່ຢູ່ດ້ານເທິງເປັນພະລາຊະວັງແອວຂັນ ເຊິ່ງເປັນທີ່ຢູ່ຂອງອົງພະຍາອາຣາວະກະຍັກ ແລະກະທາງພຸ້ນຈະເປັນຖ້ຳຂອງຫຼວງປູ່ໝັ້ນ ຫຼວງປູ່ຄູນເນາະ. ແຕ່ວ່າມື້ນີ້ຊິພາໄປເບິ່ງຖ້ຳພະລືສີ ໄປ ໄປນຳມາເລີຍ. ງາມແຮງທ່ານຜູ້ຊົມເນາະ. ຕື່ນເນາະ ຄວາມອຸດົມສົມບູນຂອງປ່າໄມ້ໃນເຂດພູຄວາຍ ຖືວ່າຍັງອຸດົມສົມບູນຢູ່. ຢາກໃຫ້ທຸກຄົນຮັກສາໄວ້ເນາະ ເພາະວ່າມັນເປັນສິ່ງລ້ຳຄ່າ ເປັນສົມບັດຂອງຊາດ ແລ້ວກະຊ່ວຍເຮັດໃຫ້ອາກາດມີຄວາມຊຸ່ມເຢັນ. ຕອນນີ້ເຮົາຮອດປະຕູທາງເຂົ້າຂອງຖ້ຳພະລືສີນະທຸກຄົນເນາະ. ດຽວຊິພາທຸກຄົນເຂົ້າໄປກາບນະມັດສະການ. ນຳມາເລີຍ. ເປັນຄ້າຍລັກສະນະຄືພະຍານາກເນາະ ເຝົ້າທາງເຂົ້າ. ເຮົາຮອດແລ້ວ ສາທຸ. ມີບາງສິ່ງບາງຢ່າງທີ່ກຳລັງເບິ່ງເຮົາເນາະ. ຂໍອະນຸຍາດເດີ. ຮອດແລ້ວເນາະ ຖ້ຳພະລືສີ. ສາທຸ. ລູກຖ່າຍທຳໄວ້ເພື່ອໃຫ້ຄົນລຸ້ນຫຼັງໄດ້ເບິ່ງເດີ. ໄປ ເຮົາກາບແລ້ວກໍເຮົາກໍອອກໄປເນາະ. ແຕ່ມັນລັກສະນະຄືງູຊວງ ແຕ່ວ່າຊິພາທຸກຄົນໄປກາບນະມັດສະການພະສີວະລີດ້ານເທິງ ພະສັງກະຈາຍເພື່ອຄວາມໂຊກລາບເນາະ. ຂະໜາດກາງເວັນນີ້ນະ ກາງຄືນນີ້ ໂອ້ ບໍ່ໄຫວແທ້ເນາະ. ຂະໜາດກາງເວັນຍັງເຈີດີ ກາງຄືນນີ້ບໍ່ຢາກພະລະນາເລີຍທ່ານຜູ້ຊົມ.